າເດີ ມາເດີທຸກຄົນ ຕອນນີ້ຂ້ອຍກຳລັງຢູ່ກ້ອງຕົ້ນໂກໂກ້ນີ້. ຕອນນີ້ຕົ້ນໂກໂກ້ກະກຳລັງດອກເນາະ ເດ້ໆ ກຳລັງດອກ ແລ້ວກະເປັນໝາກໜ້ອຍໜຶ່ງລະ ນີ້ເຫັນບໍ່? ອັນນີ້ແຫຼະໝາກເນາະ ເຫັນບໍ່? ໝາກ ແລ້ວກະດອກມີຫຼາຍເດ້ ຕົ້ນດຽວເດ້ນີ້ ສະເພາະຕົ້ນດຽວເດີ ເພາະວ່າຂ້ອຍມີຕົ້ນດຽວເນາະ ທີ່ເຫຼືອມັນຕາຍໝົດ ແຕ່ວ່າຍັງມີຂອງພໍ່ລຸງເນາະ ຂອງພໍ່ລຸງກະມີຫຼາຍຢູ່ດອກ ແຕ່ບໍ່ຮູ້ວ່າຈັກຕົ້ນເນາະ ແລ້ວກະມີຂອງອ້າຍເນາະ ປະມານບໍ່ຕ່ຳກວ່າ 10 ແຫຼະເນາະ. ບໍ່ຮູ້ວ່າຕອນນີ້ຂອງເພິ່ນກະອອກດອກອອກໝາກຫຼືບໍ່ເນາະ ກະປະກາດຫາຜູ້ທີ່ລົງມາບອກວ່າໃຫ້ປູກຫັ້ນເນາະ ແລ້ວວ່າຈະຮັບຊື້ຫັ້ນ ປະກາດຫາເດີ ເພື່ອມື້ມັນໃຫຍ່ມັນສຸກມາເນາະ ເພື່ອຈະໄດ້ຂາຍນຳໝູ່ເນາະ ເພາະວ່າທຸກຄົນທີ່ປູກເນາະ ກະຫວັງຈະໄດ້ຂາຍຫັ້ນແຫຼະເນາະ. ຝາກໆໄວ້ເດີ ຫຼືວ່າຜູ້ທີ່ຕ້ອງການເນາະ ກະລົງມາເບິ່ງເນາະ ແຕ່ວ່າແຖວບ້ານເຮົານີ້ປູກຫຼາຍເດ້ ແລ້ວເວົ້າລວມໆຊະເນາະ ຢູ່ເມືອງວັງວຽງນີ້ນະ ເພິ່ນປູກຫຼາຍເດ້ ກະຫວັງຈະໄດ້ຂາຍຫັ້ນແຫຼະ. ຖ້າວ່າພາກສ່ວນໃດຕ້ອງການກະລົງມາຖາມເບິ່ງໄດ້ເນາະ ວ່າອະນາຄົດມັນອອກຫຼາຍເດ້ເນາະ ກະຈະໄດ້ຂາຍເນາະ ໄດ້ຂາຍນຳໝູ່ ເພາະວ່າໄດ້ປູກແລ້ວເນາະ. ເຊື່ອວ່າຫຼາຍຄົນກະຕ້ອງການຂາຍຫັ້ນແຫຼະ ເພິ່ນຈຶ່ງປູກເນາະ ບໍ່ແມ່ນວ່າມາປູກແລ້ວເພື່ອກິນ ບໍ່ຮູ້ຈະກິນເນາະ. ແນ່ນອນເນາະ ຜູ້ທີ່ປູກບໍ່ຮູ້ຈະເຮັດຫຍັງກິນ.